ຕັດແລ້ວແຫຼະຊີ້ນະ. ໃຫ້ຂີ້ຮ້າຍ ໃຫ້ຂີ້ຮ້າຍກວ່າເກົ່າ. ມີຫຍັງຂີ້ຮ້າຍອີກ? ມັນເປັນຈັ່ງໃດອີກ? ນ້ອງນຽງວ່າແຮງຂີ້ຮ້າຍ. ລາວເວົ້ານະ ໃສ່ຂ້ອຍນະ ງາມຊີ້ນີ້ ບັດເຮົາຕັດນຳອອກ. ມັນເປັນຫຍັງຄືຂີ້ຮ້າຍ? ມັນເປັນຫຍັງຄືຂີ້ຮ້າຍບັດ? ມັນຕິຊີ້ນເອົາ. ເນາະ ເຮັດໄດ້ຊະ ກໍຍັງບອກຢູ່ ຊີ້ນນະມັນບໍ່ໄດ້ອັນຂີ້ຮ້າຍ ມັນບໍ່ໄດ້ເຖົ້າ ຄົນ ອ້າວ ໄດ້ເຖົ້າເດີ. ຊີ້ນນະມັນບໍ່ໄດ້ຄືຜູ້ເຖົ້າ ຄົນນະຄືຜູ້ເຖົ້າ. ບໍ່ແມ່ນຜູ້ເຖົ້າ ບໍ່ຜູ້ເຖົ້າ. ເອົ້າ ເນາະ ຕິແຕ່ຊີ້ນເນາະ. ອ້າວ ຕິມັນຍັງຊີ້ນ. ເອົາ ກິນມັນມາງາມ. ເອົາ ພີ່ນ້ອງເອີຍເນາະ ກັບມາຮອບຄ່ຳເນາະ ທາງນັ້ນກະກະກຽມຫຍັງເດ້ພີ່ນ້ອງເອີຍ ຕຶ້ມຕຶ້ມຕັ້ມຢູ່ເນາະ ຕຳອີ່ຫຍັງ ທາງນີ້ກະເປັນຈັ່ງໃດເນາະ ປູຫຍັງແລ້ວຮຽບຮ້ອຍແລ້ວບໍ່ພີ່ນ້ອງເອີຍເນາະ. ເອົາ ດຽວມາເບິ່ງນີ້ກ່ອນ ດຽວຈຶ່ງໄປເບິ່ງເທິງໆເຮືອນລາວພີ່ນ້ອງເອີຍ ລາວເຮັດອີ່ຫຍັງທາງນີ້ເນາະ. ຄືໄດ້ຍິນຂ່າວວ່າສາມີມາຂໍຄືນດີບໍ່? ໂອ້ຍເນາະ ສະບາຍດີ ສະບາຍດີ. ຕຳຫຍັງນີ້ນະ? ຕຳໄວ້ເຮັດຫຍັງ? ຄືຕຳຫຼາຍແທ້? ສະບາຍກິນ. ຮະ? ສະບາຍກິນ. ບັດນີ້ເຮົາຕ້ອງຕາກໄວ້ບໍ່ນີ້? ຕາກແຫ້ງໄວ້. ໂອ້ ຜູ້ເຕັມຖົງຢາງເນາະ. ນັ້ນຕຳແລ້ວແລ້ວລະວ່າ? ໜ້າເຂົາລ້ຽງຕຳແບບບໍ່ເປື່ອຍ. ມັນບໍ່ອັນນັ້ນຄັກປານໃດ. ມັນຍັງເປັນກ້າງຢູ່. ໂອ້ ເນາະ ນີ້ຕ້ອງຕຳໃໝ່. ຮະ? ເຢຍເທົ່າໃດ? ເຢຍ 3 ລ້ານບໍ່? ມາພີ້ ເງິນເຢຍ 3 ລ້ານບໍ່? ມາພີ້ ເຢຍເທົ່າໃດ? 30 ພັນ. ໃຄຢູ່ ຊັ້ນຂຶ້ນມາພີ້. ຮະ? ເອົ້າ ກໍມັນເຮັດໄດ້ຊັ້ນ ຍັງໃຄກວ່າມັນເຢຍຫຼາຍກວ່າຫັ້ນ. ຂຶ້ນມາພີ້ ຂຶ້ນມາພີ້ ມານັ່ງພີ້ກ່ອນ. ມານັ່ງພີ້. ໄປສັ່ງເກັບໄປໃສນະ? ຍ່າງມາພຸ້ນ ຍັງບໍ່ໄດ້ເກັບຫຍັງ ມາແຕ່ເບິ່ງງູພຸ້ນ ໄປເບິ່ງງູອັນນັ້ນ ລາວໄດ້ງູກີ້ນີ້ ລາວໄດ້ງູໂຕໃຫຍ່ໜຶ່ງ. ບໍ່ແມ່ນລະບ່າວຕິ. ຮະ? ເກັບອີ່ຫຍັງ? ຍັງບໍ່ໄດ້ເຫັນເງິນ. ເອົ້າ ເບິ່ງໂລດລະ ເງິນບໍ່ມີຈັກກີບໃນຖົງ. ຢອກຍາຍນະ. ຍິ້ມຫຍັງນີ້ນີ້? ຄືຍິ້ມເປີຍໆແທ້? ມີແນວໄປຈັກບໍ່? ຮະ? ມີແນວໄປຈັກນີ້? ເນາະ ຄືວ່າຍັງມີຜູ້ບ່າວມາຫາບໍ່? ຮະ? ເອົ້າ ຜູ້ບ່າວກໍບໍ່ແມ່ນຜູ້ອື່ນຜູ້ໄກເນາະ ຜູ້ວ່າຜູ້ເກົ່າແມ່ນບໍ່? ມາມື້ໃດນະ? ບໍ່ແມ່ນຄືນນີ້ບໍ່? ມາຕອນຄືນ ມາເຮືອນຫຼັງນີ້. ມາແລ້ວເພິ່ນເຮັດຈັ່ງໃດບັດນີ້? ເຮີ້ຍ ເຮີ້ຍ ເອົາຄືນຢູ່ນີ້. ຮະ? ລະເອີ້ນກະ ລະຢ່າວ່າວຸ່ນວາຍຢູ່ນີ້. ຢ່າແລ້ວກະແລ້ວ. ລາວເອີ້ນຢູ່ ເອີ້ນອອກມານີ້ແດ່ບໍ່? ບໍ່ ລາວໃຫ້ປູແດ່ ເປີດປະ ຂໍຄືນດີ ຄືນດີ. ລາວຈະບອກວ່າແນວໃດສະບັດນີ້? ຢ່າແລ້ວກະແລ້ວ ເມືອ. ແລ້ວແລ້ວກະແລ້ວແຫຼະເນາະ. ໂດຍ ຢ່າວຸ່ນວາຍຢູ່ນີ້. ໂດຍ ກະເລີຍເມືອ. ໂດຍ ແລ້ວຊິບໍ່ມາໃໝ່ອີກບໍ່? ບໍ່ ສົ່ງກະມາ. ບໍ່? ຍັງວົນວຽນມາຢູ່ເນາະ ລາວກະໄດ້. ເຮືອນແລ້ວແຫຼະພີ່ນ້ອງເອີຍເນາະ. ຢ່າແລ້ວກະແລ້ວ ລາວເວົ້າ ເຈົ້າບໍ່ແລ້ວ ເຈົ້າແລ້ວ ເຈົ້າບໍ່ແລ້ວ. ເຈົ້າແລ້ວ ຂ້ອຍບໍ່ແລ້ວວ່າຕິ. ໂດຍ ບໍ່ແລ້ວ ລາວຜູ້ດຽວ ລາວແບບວ່າລາວເວົ້າດີ ແບບວ່າລາວແບບວ່າຫາແຮງ. ໂດຍ ເນາະ. ຢາກຢູ່ນີ້ກະຢູ່ແບບບໍ່ໄດ້ເຮັດ ແລ້ວຕອນອັນນັ້ນເນາະ ມັນມາແລ້ວກໍຄືເກົ່າເນາະ. ເອົາ ນີ້ເຮືອນມີຢູ່ແລ້ວນີ້ກັບລູກນີ້ ສະບາຍໃຈແລ້ວນີ້ນະເນາະ. ໂອ້ ຄຳບໍ່ມີເຮືອນຍັງວ່າ ບໍ່ມີເຮືອນຢູ່ກະ ເຮືອນນີ້ລົ້ມແລ້ວກະແລ້ວແຫຼະ. ໄປນອນເຮືອນຊາວທີ່ດອກແລ້ວ. ໄດ້ແລ້ວບາດນີ້ເນາະ. ຫິວເຂົ້າບໍ່ດຽວນີ້ ໄດ້ ຮະ ຢາກເຂົ້າບໍ່? ໃສ່ກັບໝູ. ຮະ? ໃສ່ກັບໝູ. ງູ ແມ່ນບໍ່ໝູນະ? ຫຍັງເກາະ? ນະງູ ໝູ. ໄດ້ຍິນແລ້ວວ່ານະງູ. ໝູຫຍັງ? ໝູຂ່າໃສ່ກັບໝູ. ອໍ ໃສ່ລາບໝູບໍ່? ກໍໄດ້ຍິນແລ້ວວ່າງູ. ເອົາ ງູ ເຫັນບໍ່ງູອະ? ພໍ່ລຸງຕາກັບພໍ່ວ່າໃກ້ຈະກິນຢູ່ ແຕ່ຢາກໄດ້ເງິນແດ່. ລາວວ່າ 200,000 ຄືວ່າອາຈານລາວລາວຈອງແລ້ວແມ່ນບໍ່? ໂດຍ ອາຈານລາວຈອງ. ຖາມວ່າເຈົ້າຈະກິນບໍ່? ບໍ່ ຂ້ອຍຈະປ່ອຍ ລາວວ່າ ໂອ້ຍ ເສຍດາຍອີ່ຫຼີ ປ່ອຍ ຢາກກິນ. ເອົາ ລາວໄດ້ປ່ອຍແລ້ວເດ້. ໂອ້ ໂຕໃຫຍ່ເດ້ ໃຫຍ່ກວ່ານີ້ອີກ. ພໍ່ລຸງຕາກັບພໍ່ບັກໄກ່ວ່າ ໂອ້ຍ ເສຍດາຍເດ້. ເປັນຕາຢ້ານຊ່ຳ ມັນຢາກຕອດ ລາວນອນຢູ່ເນາະ ລາວນອນຢູ່ຊີ້ໂລດ ມາໂຜຕົງໜ້າລາວຊີ້ ລາວຈັບຄໍມັນເອົາ. ໃຜ? ງູນະ. ຕອດໃຜ? ໂອ້ ຕອດພໍ່ລຸງຕາ ແຕ່ມັນ ກໍຍັງມັນຢູ່ເນາະ. ແຕ່ມັນບໍ່ແມ່ນງູເຫົ່າ ມັນເປັນງູສິງ ມັນໄດ້ບໍ່ກັດເນາະ. ຄຳງູອັນນັ້ນນະມັນກັດນະ ຄຳງູເຫົ່ານະຕອດນະ. ເອົ້າ ຂຶ້ນມາແບບຈໍ້ໆຊີ້ເລີຍນີ້ ຂຶ້ນມາແບບນີ້ ໂຜຂຶ້ນມາເລີຍເນາະ. ໂອ້ ຍິ້ມດີເປັນພິເສດເນາະ ຜົວມາຂໍຄືນດີແລ້ວຍິ້ມເປັນພິເສດ. ແມ່ນແລ້ວນີ້ ສົງໄສມີແນວແລ້ວນີ້ເນາະ ເນາະ. ແລ້ວບ່ອນນີ້ໄປບ່ອນອື່ນແລ້ວເນາະ. ຮະ? ໄປບ່ອນອື່ນເນາະ. ໂດຍ ແລ້ວບັດນີ້ກໍໄປແລ້ວນີ້ເນາະ ບໍ່ໄດ້ມາແລ້ວບັດນີ້ ດົນໆມາເທື່ອແລ້ວບັດນີ້. ແລ້ວເພິ່ນລະລ້ຽງອະ. ມາຢູ່ ແຕ່ກະດົນໆເນາະ. ເບິດແລ້ວເດ້. ບໍ່ມ່ວນແລ້ວ ບໍ່ໄດ້ມາເນາະ. ບໍ່ມ່ວນບໍ່? ໂດຍ. ເຄີຍມາເດ້ ເນາະ. ຈະດີບໍ່ໃຫ້ມາແຫຼະ. ຮະ? ຈະດີບໍ່ໃຫ້ມາແລ້ວ. ອ້າວ ຖ້າບ່າວຕົວໃດຂ້ອຍເວົ້າ. ຮະ? ຂ້ອຍບໍ່ໄດ້ເວົ້າ. ເອົ້າ ແມ່ນດອກ. ແມ່ນ. ວ່າເນາະ ເຮືອນແລ້ວແລ້ວເບາະ. ຂ້ອຍບໍ່ໄດ້ເວົ້າວ່າບໍ່ໃຫ້ມາ. ເຮືອນແລ້ວບໍ່ໃຫ້ມາແລ້ວບາດນີ້. ບໍ່. ມາກໍບໍ່ມີຫຍັງບາດນີ້ເນາະ. ອ້າວ ມີຫຍັງກໍຍາກມາ. ມາວັນນີ້ມີແຕ່ເຈົ້າໄດ້ຫາໃຫ້ ອັນ ຫາໜໍ່ໄມ້ມາແກງກິນ. ໄປຫາໃຫ້ກິນ. ຫາໜໍ່ໄມ້ມາແກງກິນເດ້ບັດນີ້ເນາະ. ຕຳອັນນ່າຫົວຂ່າໄວ້ອີກ ແຕ່ວ່າຕຳຫຼາຍອີ່ຫຼີເນາະ. ມັນຫຼາຍເດ້ນີ້ ຫຼາຍ ນີ້ມັນກໍຫຼາຍນີ້. ໂອ້ ຕາກແຫ້ງໄວ້ບັດນີ້ ຕາກແບບນີ້ເນາະ. ເວລາເຮົາໃສ່ມັນກະໃສ່ລາບ. ມື້ອື່ນຕາກ ມື້ໃສ່ຢາງ ເນາະ. ມື້ອື່ນຈັ່ງຕາກເນາະ. ມື້ອື່ນຕາກໄວ້. ໂອ້ ເດັກນ້ອຍຫຼິ້ນຢູ່ ໄດ້ອັນນ່າ ພື້ນທີ່ລົດຫຼິ້ນສະບາຍບັດນີ້. ປູແລ້ວບໍ່ ສາດອີ່ຫຍັງນະ ປູແລ້ວ? ໂດຍ. ມັນແຫ້ງຄັກແລ້ວເນາະ. ປູງາມແລ້ວ. ບໍ່ໄດ້ລ້າງເອົາ ປູບໍ່ຄັກແລ້ວ. ຄັນບໍ່ລ້າງມັນກໍບໍ່ຄັກ ຂີ້ຝຸ່ນ ຂີ້ຝຸ່ນຫຼາຍເນາະ. ປູ ໂດຍ ໂດຍ ໄປກ່ອນ ດຽວຕາມໄປເນາະ. ເຮັດແລ້ວເພິ່ນປັບ ຍັງຢູ່ເນາະ ຍັງມີມາບໍ່ຄົບ ຍັງອີກດົນຢູ່ດອກ ທາງນັ້ນກໍໄດ້ເນາະ. ຈັກຍາມໃດ ແບບເຮືອນຈະດີນີ້ແຫຼະເນາະ. ດົນເຕີບເພື່ອຊິໄດ້ ໄດ້ສ່ຳເຮືອນຈະດີກວ່າເຮືອນປັບ. ກໍຍັງບໍ່ທັນມີມາ ຄັນມີມາກໍຊິເຮັດສ່ຳກັນນີ້ແຫຼະເນາະ. ເຮັດປະມານນີ້ແຫຼະ ຂະໜາດນີ້ແຫຼະ ບໍ່ຕ້ອງເອົາໃຫຍ່ ເອົາໃຫຍ່ຫຼາຍມັນບໍ່ມີເງິນເຮັດເນາະ. ເພື່ອຊິໄດ້ເງິນມາເຮັດມັນກະດົນເນາະ. ບໍ່ມີງົບເຂົ້າມາກໍແມ່ນໄປເລື້ອຍໆເນາະ. ຍັງດີເດ້ ໃຈດີຍັງແລ້ວແລ້ວນີ້ເນາະ. ໝ່ອງອັນທີ່ນອນເຈົ້າກໍເອົາຂຶ້ນໄປປູລະ. ປູຮຽບຮ້ອຍ. ໂອ້ ຄັກແລ້ວເນາະ. ຮະ? ວານລູກມັນນອນ ນອນນີ້. ລູກຊາຍນີ້ ນອນນຳກັນນະ. ມຸ້ງກໍບໍ່ມີ. ມານອນນຳກັນບໍ່? ຢາກນອນ ນອນໃຜນອນມັນ. ມັນນອນຢູ່ນອກນີ້ມັນ. ເນາະ ແລະ ບັດນີ້ກໍນອນຫ້ອງໃຜຫ້ອງມັນແລ້ວບັດນີ້ ສະບາຍບັດນີ້ເນາະ. ນອນຕື່ນສວຍກໍໄດ້ ມັນມືດແລ້ວນີ້ ອັດເຂົ້າໄປແລ້ວມືດຕຶບເລີຍນະເນາະ. ນອນມືດຕຶບເລີຍແຫຼະ ອັດເຂົ້າໄປກໍໄດ້. ຕັດໄດ້ແລ້ວສິ້ນນະ. ຕັດໄດ້ແລ້ວສິ້ນນະ. ຂີ້ຮ້າຍແຮງຂີ້ຮ້າຍກວ່າເກົ່າ. ມີຫຍັງຂີ້ຮ້າຍອີກ? ມັນເປັນຈັ່ງໃດອີກ? ນ້ອງນຽງວ່າແຮງຂີ້ຮ້າຍ ລະເວົ້ານະ ໃສ່ຂ້ອຍນະ. ງາມຊີ້ນີ້ ບັດເຮົາຕັດນຳອອກ ມັນເປັນຫຍັງຄືຂີ້ຮ້າຍ? ມັນເປັນຫຍັງຄືຂີ້ຮ້າຍບັດ? ມັນຕິຊີ້ນອອກ. ເນາະ ເຮັດໄດ້ຊະ ກໍຍັງບອກຢູ່ ຊີ້ນນະມັນບໍ່ໄດ້ອັນຂີ້ຮ້າຍ ມັນບໍ່ໄດ້ເຖົ້າ ຄົນ ອ້າວ ໄດ້ເຖົ້າເດີ. ເອີ ຊີ້ນນະມັນບໍ່ໄດ້ຄືຜູ້ເຖົ້າ ຄົນນະຄືຜູ້ເຖົ້າ. ບໍ່ແມ່ນຜູ້ເຖົ້າ ບໍ່ ເອີ ເນາະ ຕິແຕ່ຊີ້ນເນາະ. ອ້າວ ຕິມັນຍັງຊີ້ນ. ເອົາ ກໍກິນມັນບໍ່ງາມເນາະ. ເນາະ ຊື້ສອງເທື່ອຍັງວ່າບໍ່ງາມຢູ່. ຕິລອດເນາະ. ເອີ ເນາະ ຕົວເອງຊື້ຕິ. ໂອ້ຍ ແມ່ເຈົ້ານີ້ງາມ ແມ່ເຈົ້ານີ້ງາມ. ເອົ້າ ບໍ່ງາມ ພໍ່ເຈົ້າຊິມາຕາມສອງເທື່ອພຸ້ນ. ແມ່ນລະຫວາ ສອງເທື່ອ. ຢ້ານມື້ຂຶ້ນເຮືອນ ຢ້ານມາ ອັນນ່າ ຕາມອີກບໍ່ຈັກດອກ ອັນນີ້ເນາະ. ລາວບໍ່ຮູ້ດອກ. ຮະ? ລາວບໍ່ຮູ້. ເມືອລະຜູ້ທາງນັ້ນເນາະ ແກ່ບລັອກມາ 2,000 ປາຍ ພີ່ນ້ອງເອີຍ ເດືອນເທົ່າ 2,000 ປາຍນະ 2,000 ປາຍ 2,300 ເບິ່ງຂຶ້ນໄວ້ເນາະ. ເອີ ພໍດີ ອັນຕະລາຍເດ້ລົດ ເອີ ແລ່ນ ໂອ້ຍ ພີ່ນ້ອງເອີຍເນາະ. ອອກທາງກໍບໍ່ທັນແຫຼະ ຂັບແບບນີ້. ອັນຕະລາຍ ອັນຕະລາຍເນາະ. ນີ້ ທາງ ປີນັ້ນລົດອັນຢູ່ນີ້ເນາະ ປີນະ ອັນວ່າມັນ ອັນວ່າຕຳນັ້ນເນາະ ລົດອັນວ່າຄັນສີດຳອະ 2 ປີທີ່ແລ້ວ ລົດມັນຕຳອັນນີ້ເດ້ ແຖວນີ້ມັນໂຄ້ງເດ້. ໝາກພິກນີ້ຂົ້ວໄວ້ແລ້ວບໍ່? ມື້ອື່ນໄປຊື້ ມື້ນີ້ຍັງບໍ່ໄດ້ຊື້. ມື້ອື່ນໄປຊື້ ມື້ອື່ນໄປຊື້ເນາະ. ກໍເຮືອນບ້ານແກ້ງຈອງກັບນ້ອງນີ້ເຮັດບໍ່? ແມ່ນ ສອງຫຼັງ ບ້ານແກ້ງຈອງ ສອງຫຼັງສີດຽວເລີຍ. ເອີ ຕ່າງສີ ສອງຫຼັງຮຽງກັນແມ່ນບໍ່? ເອີ ຢູ່ຫັ້ນມີສີ່ຫຼັງ ຢູ່ກັນແກ້ງຈອງຫັ້ນ. ບາລາມເດ້. ຮະ? ບາລາມ ບ້ານບາລາມ. ມັນມີຊື່ແພນ ແລ້ວກະຊື່ວິ ແລ້ວກະຊື່ເອັດເນາະ. ອັນເອັດນີ້ລູກກັບພໍ່ ຄົນລະຫຼັງຮຽງກັນນັ້ນເດ້. ບ້ານແກ້ງຈອງ ຊ່ຳນີ້ນ້ອຍກວ່ານີ້ເນາະ. ນ້ອຍກວ່ານີ້ເນາະ. ອັນນັ້ນມັນຫົກຕົ້ນໜຶ່ງບໍ່ ເສົານະ? ເຮືອນຕົວນັ້ນ ຫົກ ເກົ້າ ລືມເລີຍເນາະ. ຢ້ານວ່າຫົກເນາະ. ລືມ ໜ້າຈະຫົກ ແຕ່ວ່າຊິນ້ອຍ. ສອງຫຼັງ ອັນເຮືອນດຽວບໍ່? ຮະ? ເຮືອນດຽວສອງຫຼັງ. ອັນໜຶ່ງເຮືອນພໍ່ ອັນໜຶ່ງເຮືອນລູກ. ແຕ່ວ່າເຮັດໃຫ້ຮຽງກັນເລີຍ ເຮັດໃຫ້ປີກ່ອນນັ້ນ ປີຊືນນະເນາະ ປີໜຶ່ງລະ ຄົບຮອບປີໜຶ່ງແລ້ວ. ແບບໄປຢູ່ໄປນຳທາງ ແບບສະອອນຂອງເຂົາເດ້ ເຂົາວ່າເຮືອນເຂົາສວຍແຫຼະ ແບບສະອອນ. ຕອນກາຍໄປຫັ້ນບໍ່? ໂດຍ. ສະອອນເຂົາຄືບໍ່ແມ່ນເດ້ ບ້ານເຮົາບໍ່ມີ ເພິ່ນຢູ່ກໍບໍ່ມີ ບໍ່ມີເພິ່ນວ່າ. ໂດຍ ອັນນີ້ຄົນກາຍມາກໍຊິສະອອນເຮືອນເຈົ້າຄືກັນແລ້ວນີ້. ໂດຍ. ໂອ້ ເຮືອນຫຼັງນີ້ງາມ ເຊົ້າເດ້ ຄົນລາວເວົ້າ ໂອ້ ເຮືອນໂຕນີ້ກະງາມ ເຮືອນໂຕນີ້ກະງາມແລ້ວ. ງາມໝົດສອງຫຼັງ. ງາມຄົນລະແບບ. ເອີ. ອັນນີ້ມັນງາມແບບດິນນີ້ເນາະ. ເອີ. ນີ້ງາມແບບໄມ້ເນາະ. ໃຜກະຍອງ. ເຂົາແນມເບິ່ງ. ແຕ່ວ່າວັນພຸດເນາະ ດຽວອີກມື້ດຽວພີ່ນ້ອງເອີຍ ຕື່ນມື້ນີ້ມື້ອື່ນນອນ ຕື່ນອີກນີ້ກໍໄດ້ຂຶ້ນນອນເຮືອນໃໝ່ແລ້ວເນາະ. ເອີ ຝັນດີໆເດີ ນອນເຮືອນໃໝ່ນີ້ຝັນດີໆເດີ. ເອີ ມື້ນີ້ນີ້ວ່າຊິຊື້ເລກງູແລ້ວ ລາວເລີຍຈັບງູນີ້. ເອີ. ອົາ ລາວໄດ້ຈັບງູສິງຫັ້ນແຫຼະ ຊິຊື້ເລກງູກ່ອນເນາະ ເລກງູມື້ນີ້ ເລກງູກັບເລກຊ້າງມື້ນີ້ຊິຊື້. ລຸງເຮີມຊຸດກ່ອນມັນຖືກຕະຫຼອດແດ່ເລີຍ. ຮະ? ໂອ້ ລາວຊື້ແມ່ນເດ້ລຸງເຮີມເນາະ. ລາວຊື້ແມ່ນເດ້ເນາະ ຊື້ບໍ່ແມ່ນບໍ່ເຄີຍຖືກ. ແລ້ວບາດນີ້ເນາະ ເອົາເກັບໄວ້ ມື້ອື່ນລະຕາກ ຕາກແຫ້ງ ແລ້ວກະໄວ້ ກິນແບບບໍ່ໄຫວແລ້ວ. ໂອ້ ເອົາໄວ້ຫັ້ນ ເອົາມື້ອື່ນແຫຼະ ລະຕາກ ແລ້ວກະເອົາເຮັດລາບເຮັດອີ່ຫຍັງກະ ລາບກົງລາບໄກ່ກະແມ່ນ ອັນນີ້ໃສ່ເນາະ. ໃສ່ລາບໄກ່ລາບຫຍັງກະໄດ້ລະວ່າ ລາບໄກ່. ໜຶ້ງເຂົ້າແລ້ວບໍ່ນີ້? ໜຶ້ງເຂົ້າແລງແລ້ວ ລຸກແລ້ວ. ອຸ່ນເຂົ້າເຢັນ ອຸ່ນເຂົ້າເຢັນນະບໍ່? ແຕ່ນີ້ບໍ່ໄດ້ອຸ່ນເນາະ ບໍ່ໄດ້ອຸ່ນໃຫ້ແມ່ບໍ່? ອຸ່ນເຂົ້ານະ ຈັກຢູ່ບໍ່ອຸ່ນເຂົ້າ? ຈັກຢູ່ ແຕ່ບໍ່ໄດ້ເຮັດແມ່ນບໍ່? ເຮັດຢູ່. ຮະ? ເຮັດຢູ່. ເຮັດເປັນຢູ່ບໍ່? ເປັນ. ໜຶ້ງເຂົ້າບໍ່ເປັນຊ້ຳນະເນາະ. ໂອ້ຍ ບໍ່ຈະດີແຫຼະ ເຮັດເປັນ. ວ່າແຕ່ເປັນ ບໍ່ເປັນນະ. ອ້າວ ຫຶ? ເປັນ. ເນາະ ເອົາ ແລ້ວລະພີ່ນ້ອງ ດຽວຊິຂຶ້ນໄປເບິ່ງອັນນ່າ ເພິ່ນປູກ່ອນງາມສ່ຳໃດພີ່ນ້ອງເອີຍເນາະ ບໍ່ໄດ້ເຫັນຢູ່ເດ້ນີ້ ເຮົາຊິຂຶ້ນໄປເບິ່ງກ່ອນ. ຂອງແມ່ເຈົ້າກໍມີບໍ່ ອັນເສື່ອນອນນະ? ອັນເສື່ອນອນນະກໍມີກັນບໍ່? ມີກ່ອນແລ້ວ. ເອົາອັນຕະກີ້ນັ້ນເນາະ. ບັດມື້ຂຶ້ນຈັ່ງຂຶ້ນ ຍ້າຍຂຶ້ນໄປເນາະ. ໂດຍ. ໄປໆ ຊັ້ນເນາະ ດຽວຂຶ້ນໄປເບິ່ງພຸ້ນກ່ອນພີ່ນ້ອງ ເບິ່ງບ່ອນນອນເພິ່ນປູ ວ່າອັນໃດກໍປູສາດນ້ຳມັນງາມສ່ຳໃດພີ່ນ້ອງເອີຍເນາະ. ມາຂຶ້ນໄປມື້ເຊົ້ານີ້ຍັງປຽກຢູ່ເນາະ. ດຽວຂຶ້ນໄປເບິ່ງ. ເອົ້າ ເຫັນຫຍັງນົກເລ້ຍແທ້ນີ້? ໂອ້ຍ ໂອ້ຍເນາະ ເຫັນຫຍັງນົກເລ້ຍແທ້ ເຫັນຮອດທຸກຢ່າງ. ໂອ້ຍ ໄປ ດຽວລຸກກ່ອນບັດນີ້ ຫາເພບາດນີ້ ຕັດໄດ້ຕົ້ນກ້ວຍນີ້ເນາະ. ຕັດ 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 ຈິງຈັງກໍຂໍເຈາະ. ຮະ? ມັນເປັນຫຍັງ? ຢູ່ເຊີ. ມັນເປັນຫຍັງ? ມັນເປັນຫຍັງກ່ອນ? ຮະ? ເຈົ້າເຫັນບໍ່ ບໍ່ບຸນ? ມັນຫຍັງນະ? ຢູ່ໃສ? ມັນເປັນຫຍັງ? ມັນເປັນຫຍັງ? ມັນບໍ່ໄດ້ເປັນຫຍັງ. ແລ້ວມັນອອກມາແລ້ວ. ໂອ້ຍ ມັນຈະໄດ້ເປັນຫຍັງ? ລະ ເພິ່ນນັ່ງແຍງ ເພິ່ນວ່າເຮືອນງາມ ເພິ່ນວ່າສີມັນຫຼຸດ ເພິ່ນວ່າ ມັນບໍ່ໄດ້ຫຼຸດເນາະ ມັນຊິໄດ້ຫຼຸດໄປໃສ? ແປະ ວ່າສຽງສີນີ້ເປັນ ໄປອາບນ້ຳໃຫ້ລາວກໍໄດ້ເນາະ. ໄປ ສີນີ້ ເພິ່ນທ້ວງຊິ ມັນຊິມີຫຍັງຫຼຸດ? ເພິ່ນທ້ວງເຮືອນງາມ ເພິ່ນຕົວະວ່າສີຫຼຸດ. ເຮືອນງາມໂພດເນາະ ເພິ່ນຕົວະວ່າສີຫຼຸດ. ເຮີ້ຍ ພໍລະ ເຮີ້ຍລະ ອັນນີ້ກໍບໍ່ໄດ້ ຈຶ່ງໄປເກັບໄວ້ນະເນາະ. ໄມ້ຕອກຂອກຕາ ແຫ້ງແລ້ວທາງລຸ່ມນີ້ ແຫ້ງເບິດແລ້ວເນາະ. ອັນລ່າງນີ້ກະໄດ້ລະ ແຫ້ງເບິດແລ້ວ ມັນໄຫຼອອກເບິດແລ້ວ ຄັກແລ້ວບາດນີ້. ຮະ? ຕະໝໍ ຮະ? ໄອ້ສະກິດແຊກກໍລະເອົາ ຈົກຕາວິດ. ຮະ? ໂອ້ຍ ຢາກກິນຫຼາຍທຸກຢ່າງເນາະ. ໂອ້ຍ ໂອ້ຍ ຍັງຫິວທຸກຢ່າງຢູ່. ໃສ່ໄປເບິ່ງ ອັນນັ້ນປູນະງາມສ່ຳໃດເນາະ. ໂອ້ ຕ້ອງຖອດເກີບບໍ່ບາດນີ້? ບໍ່ຖອດບໍ່ໄດ້ບໍ່? ບໍ່ຖອດບໍ່ໄດ້ເນາະ. ໂອ້ ຍັງບໍ່ອອກປານໃດເດີນີ້ເດີ. ເອົາ ບ່ອນນີ້ມັນບໍ່ພໍບໍ່? ບໍ່ພໍ. ຮະ? ບໍ່ພໍ ຫຼືວ່າເຫຼືອໜ້ອຍໜຶ່ງເນາະ ທີ່ເຫຼືອພໍເບິດເລີຍນີ້. ໂອ້ ຄັກໆໆໆ ງາມແທ້ນີ້ເນາະ. ໂອ້ ໃສ ບໍ່ ເອົ້າ ໄປທາງໃດ? ໂອ້ ໂອ້ຍເນາະ ຫາເວັນເດ້ເນາະ. ໂອ້ ນີ້ບໍ່? ໂດຍ. ໂອ້ ຄັກເດ້ນີ້ເນາະ. ຕະປອຍຢູ່ຜູ້ດີນອນເນາະ ຜູ້ດຽວລາວເນາະ. ງາມ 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 ທີ່ນອນເນາະ. ແຕ່ວ່າມັນຄືປູຫຍໍ້ແທ້ອັນນີ້ ຄືປູຫຍໍ້ແທ້ ອັນນີ້ນະ. ບໍ່ ປາສາດນີ້ນະ ນີ້ນະ. ນີ້ນະພໍ່ ຄືບໍ່ເຮັດໃຫ້ມັນ ອັນຈັບເຈືອ ປູແບບວ່າບໍ່ໃຫ້ມັນ ໃຫ້ມັນອັນລຽບໆ ຄັກໆ. ດຶງມາທາງນີ້ ດຶງມາທາງນີ້ ມັນເຍາະ ມັນຍັບຢູ່. ຄັກໆໆ ເນາະ ທີ່ນອນລາວງາມດີ ນອນຢູ່ມຸມນີ້ເນາະ ເພາະວ່າມຸມນີ້ເປັນປະຕູ. ມີຜ້າຫົ່ມ ມີມຸ້ງ ມຸ້ງບໍ່ນີ້ນະ? ມຸ້ງເນາະ ບ່ອນນອນ ພໍດີນອນເນາະ ນອນຜູ້ດຽວ. ສົມວ່າບ່ອນນອນເດັກນ້ອຍນີ້ໄດ໋ ສັ່ນຕຸປຸດຢູ່ເນາະ. ຫ້ອງນີ້ນະ ທັນໄດ້ມີຫຍັງຫ້ອງນີ້ເນາະ. ຫ້ອງນີ້ແປນໂລ່ງ ທັນມີຫຍັງເລີຍ ຄັກ. ດຽວມາໆ ເນາະ ຈະດີ ຄັກເນາະ. ໂອ້ ຄັກໆໆໆ ພີ່ນ້ອງເອີຍ. ນີ້ ປະຕູກະຖືວ່າປິດເຂົ້າໄດ້ສະດວກສະບາຍແລ້ວ. ປູຊ່ຳນີ້ກໍໂອເຄແລ້ວພີ່ນ້ອງເນາະ ເພາະວ່າຊ່ຳນີ້ມັນກໍງາມແຫຼະເນາະ ກ້ຽງຄັກແລ້ວນີ້ ເຫຼືອມມາກໆ. ເອົາ ງາມໆໆ ເນາະ ປູສາດນ້ຳມັນແລ້ວງາມແຮງເນາະ. ຄັກອີ່ຫຼີພີ່ນ້ອງເອີຍ. ໂອ້ ມື້ອັນນ່າຂຶ້ນເຮືອນເພິ່ນກໍນັ່ງໄດ້ກວ້າງເຕີບນີ້ ນັ່ງເນາະ ນີ້ແຫຼະ ນັ່ງຄືຊິນັ່ງຢູ່ໂຊນໆ ນັ້ນແຫຼະນີ້. ໂອ້ ຄຳຄືອ້ອມເບິດນີ້ ຮ້ອນເດ້ນີ້ນະ ມັນທຶບ ຄືແມ່ເຈົ້າເວົ້ານີ້ ອ້ອມເບິດມັນທຶບໂພດ. ອັນນີ້ນັ່ງຄອຍຢູ່ເທິງ ໂອ້ ສະບາຍເລີຍນີ້ ນີ້ນັ່ງຄອຍນີ້ເນາະ. ບ່ອນນັ້ນຕັ້ງບໍ່ໃສ່ມັ້ງເນາະ ມັນເປັນບ່ອນອັນນ່າ ອັນນີ້ພ້ອມ ບ່ອນອັນນ່າ ບ່ອນເປີດປະຕູເນາະ ຢ່າມັນຫາສາດນີ້ເດ້ ສາດນ້ຳມັນ. ແຕ່ວ່າເຮົາດຶງບໍ່ໃຫ້ມັນຫຍໍ້ປານໃດ ຈັ່ງງາມເນາະ. ນັ່ງພີ້ ນັ່ງພີ້ ນີ້ນັ່ງເບິ່ງທາງລົດນີ້ເນາະ ເວລາລົດແລ່ນນີ້ກໍເຫັນນີ້ ຖ້າວ່າອ້ອມນີ້ບໍ່ເຫັນເດ້ນີ້ນະ. ຄັກບາດນີ້ນະເນາະ ນອນຫຼິ້ນຢູ່ນີ້ ນອນທາງນັ້ນກໍໄດ້ ທາງນີ້ກໍໄດ້. ແດດມາທາງນັ້ນ ເຮົາກໍອັດທາງນັ້ນໄວ້ ຕອນເຊົ້າເຮົາກໍອັດທາງນີ້ໄວ້ ສະດວກສະບາຍເນາະ. ເອົາ ຖືວ່າງາມ ຫຼັງຈາກປູອັນນີ້ແລ້ວ ພີ່ນ້ອງເອີຍເນາະ ປູເສື່ອນ້ຳມັນ ສາດນ້ຳມັນເນາະ ງາມຫຼາຍ ງາມຫຼາຍ. ທີ່ນອນລາວກໍພໍດີນອນຕະປອຍຢູ່ເນາະ ມັນຕົກໃຈ ສັ່ນກະລຸຍຢູ່ເນາະ. ສັ່ນຄືເດັກນ້ອຍຫັ້ນແຫຼະເນາະ ຄົນສັ່ນໆ. ເຮີ້ຍ ເປັນຫຍັງ? ແນວໃດ? ຮະ? ມາລາ ໄປໃສ? ຮະ? ມາແຕ່ໃສ? ເອົ້າ ສາກໂທລະສັບບໍ່? ເອົາມາເບິ່ງເພິ່ນປູ ພີ່ນ້ອງເອີຍ. ງາມຫຼາຍເນາະ. ທາງແມ່ລາວກະຖືວ່າຕຳອັນນ່າ ຂ່າໄວ້ ແລ້ວກະອັນນີ້ເນາະ ຕາກໄວ້ ບາດນີ້ມີແຕ່ວ່າດຽວບັກພິກບາດນີ້ເນາະ. ມື້ອື່ນຜູ້ໃດຫາຊື້ໝູຊື້ໄກ່ກັນລະວ່າ ຈະດີຈັກໄດ້ຈັກໂຕລະວ່າ ໄກ່ຄືວ່າໄດ້ຍິນວ່າຫ້າໂຕນີ້ແຫຼະລະວ່າ ອອກເຄິ່ງໜຶ່ງລະວ່າ ແມ່ນບໍ່? ບໍ່. ເອົ້າ ລາວເວົ້ານະ ໃຜ? ເຈົ້າ ແມ່ເຈົ້ານະ ລາວວ່າເຈົ້າຫ້າໂຕ. ຊິມີແຕ່ໃສ? ເອົ້າ ລາວວ່າ ໄກ່ບັກແພງໆ. ໄປ ໄກ່ບັກແພງໆນີ້. ໄປຊື້ຫວຽດບໍ່? ບໍ່ຮູ້ ບໍ່ຮູ້ອີກ. ເອົາ ແຕ່ເກົ່າວ່າໄປຊື້ແຕ່ຫວຽດ ແຕ່ຫວຽດໄກ່. ກໍຊື້ແຕ່ຫວຽດແຕ່ກີ້. ເອົາເນາະ ມີແຕ່ວ່າອີກມື້ອື່ນ ມື້ຮື ພີ່ນ້ອງເອີຍເນາະ. ຈັກຊິເປັນຈັ່ງໃດເນາະ ຄືເຮືອນແຕ່ງກິງຢູ່ບໍ່ນີ້ເນາະ ມີຕູ້ເປີດຢູ່ບໍ່ນີ້ເນາະ ມີຢູ່ບໍ່? ບໍ່ມີບໍ່? ບໍ່ໄດ້ມ່ວນເດ້ເນາະ. ຮະ? ບໍ່ມີເງິນ. ຮະ? ບໍ່ມີເງິນ. ບໍ່ມີເງິນເນາະ. ຕ້ອງໄດ້ມີມ່ວນເດ້ ເຮືອນແຕ່ງກິງລົດມ່ວນເນາະ. ເຮືອນໃຈດີບໍ່ໄດ້ມ່ວນເດ້ນີ້ ມີໂຕະມີເຕັນຢູ່ບໍ່ ຍັງບໍ່ຮູ້ຄືກັນເນາະ. ໂຕະເຕັນນີ້ບໍ່ຮູ້ວ່າມີຫຼືບໍ່. ຫາກແຕ່ວ່າຄັນຄົນບໍ່ຫຼາຍກໍບໍ່ຈຳເປັນເອົາກໍໄດ້ເນາະ ນັ່ງກິນທຳມະດາເນາະ ກໍບໍ່ໄດ້ມີຫຍັງ. ຍາດພີ່ນ້ອງມາເລັກນ້ອຍກໍກັບແລ້ວເນາະ ຍາດພີ່ນ້ອງກໍມີແຕ່ເທົ່ານີ້ຫັ້ນແຫຼະ ປະມານນັ້ນກໍໄດ້. ເອົາເນາະ ກະແລ້ວ ສຳເລັດເສັດສິ້ນ ມື້ທຳຄວາມສະອາດ ມີແຕ່ວ່າລໍຢ່າງດຽວ ລໍຂຶ້ນຢູ່ຢ່າງດຽວ. ຂຶ້ນຢູ່ແລ້ວກໍສະບາຍແລ້ວພີ່ນ້ອງເອີຍ ບັດນີ້ເນາະ ຕ້ອງກັງວົນຝົນຕົກຝົນຮົ່ວບາດນີ້ເນາະ ກັງວົນແຕ່ພໍ່ຂຶ້ນມາຢູ່ນຳເນາະ. ຄຽດຢູ່ບໍ່? ເຫັນໄດ້ຍິນວ່າພໍ່ຈະມາຫານີ້ ຄຽດຢູ່ບໍ່? ຮະ ເປັນຈັ່ງໃດ? ຮະ? ເອົ້າ ຮູ້ວ່າພໍ່ມາຫາມື້ນັ້ນນະ ຄຽດຢູ່ບໍ່? ຢ້ານລາວມາຢູ່ຢູ່ບໍ່? ຮະ? ບໍ່ຮູ້. ເອົ້າ ກໍເວົ້າຈາກໃຈເອົາ. ຮະ? ເປັນຈັ່ງໃດ? ບໍ່ຢາກໃຫ້ກັບ. ບໍ່ຢາກໃຫ້ກັບ. ຈັ່ງໃດກໍບໍ່ກັບເນາະ ບໍ່ໃຫ້ກັບເນາະ. ເອົາ ຖ້າວ່າຈັ່ງໃດລາວກັບມາຢູ່ໄດ້ ເຈົ້າຊິໄດ້ມາຢູ່ ຂຶ້ນມາຢູ່ນຳກັນຢູ່ ຄິດວ່າຊິຖືກກັນຢູ່ບໍ່? ບໍ່ຮູ້. ຮະ? ບໍ່ຮູ້. ບໍ່ຮູ້ເລີຍ. ເພາະວ່າຢູ່ຕອນນັ້ນເຮົາບໍ່ໄດ້ຢູ່ນຳກັນເນາະ ບໍ່ໄດ້ແບບວ່າອີ່ຫຍັງ ບໍ່ໄດ້ນອນເຮືອນຫຼັງດຽວເນາະ. ເພາະວ່າໃຈດີບໍ່ໄດ້ນອນນີ້ຕອນນັ້ນເນາະ ໄປນອນຢູ່ໂຮງງານພຸ້ນເນາະ. ເນາະ ໄປຊະ ມີແຕ່ວ່າພຸ້ນແຫຼະ ມື້ອື່ນຈັ່ງວ່າກັນໃໝ່ພີ່ນ້ອງ ມາເບິ່ງວ່າເພິ່ນຊິມີອີ່ຫຍັງເພີ່ມເຕີມແດ່ເນາະ. ມື້ນີ້ກະມາເບິ່ງເພິ່ນຕຽມຄວາມພ້ອມເນາະ ຖືວ່າປູຫຍັງຮຽບຮ້ອຍແລ້ວ ທຳຄວາມສະອາດຮຽບຮ້ອຍແລ້ວເນາະ ຕຽມຂ່າຫົວສີໄຄໄວ້ໃສ່ຕົ້ມໝູເນາະ ຕົ້ມໝູນ້ອຍ. ຕົ້ມໝູນ້ອຍ. ຈັ່ງໃດກະດີໃຈນຳເນາະ ຊິໄດ້ຂຶ້ນຢູ່ເຮືອນງາມໆແຫຼະເນາະ. ແລະ ອັນນີ້ກໍຫ້ອງແມ່ ນັ້ນກໍຫ້ອງລູກເນາະ ຜູ້ໃດຊິຕື່ນກ່ອນກັນ ບາດນີ້ຫ້ອງມັນກໍມືດເດ້ ອັບເຂົ້າໄປບາດນີ້ ມືດເດ້ ນອນໂກນກຶກໆໄດ້ເຈົ້າເນາະ. ມັນຫຼັບຄັກເດ້ ນອນສຽງໂກນແຂ່ງກັນເນາະ. ເຄາະ ໃຈດີ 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 10 ບາດກໍບໍ່ຕື່ນບາດນີ້ນະ. ອ້າວ ແມ່ນບໍ່? ບໍ່. ຮະ? ບໍ່ຕື່ນ. ບໍ່ຕື່ນ. ຕື່ນ ຕື່ນແຕ່ເຊົ້າ. ຕື່ນສວຍຄືເກົ່າ. ອ້າວ ນອນໄດ້ກໍຕື່ນສວຍ. ເວົ້າແບບໜຶ່ງ ເວົ້າ ຕື່ນເຊົ້າ ຕື່ນເຊົ້າເນາະ ຕື່ນເຊົ້າກໍຕື່ນເຊົ້າ. ອ້າວ ແລ້ວເວົ້າຖ້າເບິ່ງເດີ. ຮະ? ແລ້ວເວົ້າຕື່ນແຕ່ເຊົ້າໂລດ ສ່ຳໃດ ໃຜຕື່ນເຊົ້າກວ່າ? ແລ້ວຕື່ນ ບໍ່ໄດ້ຕື່ນເຊົ້າເນາະ ຕື່ນເຊົ້າບໍ່ໄດ້ ນະ. ຕື່ນເຊົ້າດອກ ຕື່ນເຊົ້າບໍ່ໄດ້ເນາະ. ເອົາ ຊະເນາະ ຈັ່ງໃດກະລ່ຳລາກ່ອນພີ່ນ້ອງເນາະ ມີແຕ່ວ່າພົບເຈີກັນໃໝ່ເດີພີ່ນ້ອງເນາະ. ຈັ່ງໃດກໍໄດ້ ມື້ອື່ນມາເບິ່ງວ່າຊິມີຫຍັງເພີ່ມເຕີມເນາະ ກະກຽມຫຍັງແດ່ເນາະ. ສ່ວນເລື່ອງກັບເຂົ້າກັບນ້ຳກະຄືຊິເປັນທາງອາຈານລາວເນາະ ຊື້ລາບຄືເກົ່າຈັກພີ່ນ້ອງເອີຍ ເອົາແບບລຽບງ່າຍ ບໍ່ຕ້ອງເຮັດຫຍັງມາກມາຍເນາະ. ລຽບໆງ່າຍໆ ແລ້ວກໍຈົບພີ່ນ້ອງເນາະ. ໄປຊະ ຈັ່ງໃດກໍຢູ່ດີມີແຮງລະ ມື້ອື່ນພໍ້ກັນໃໝ່ເຮົາເນາະ. ສະບາຍດີ ສະບາຍດີເດີເນາະ. ທາງນັ້ນເພິ່ນກໍຂົນແຮ່ ໄປຂົນບລັອກມາພີ່ນ້ອງເນາະ 2,300 ກ້ອນ 2,300 ເພິ່ນວ່າເນາະ 2,300 ກ້ອນ. ເອົາ ຈັ່ງໃດກໍຢູ່ດີມີແຮງພີ່ນ້ອງ ເຈີກັນໃໝ່ເນາະ. ໂອ້ຍ ສະບາຍດີເດີ.